ລື່ອງນ້ອງນ້ອຍນະພີ່ນ້ອງເນາະ ທາງບ່າວນິວກະໄດ້ປ່ຽນແຜນກະທັນຫັນເດີພີ່ນ້ອງເດີເນາະ ເລື່ອງເຂົ້າໄປຮຽນຢູ່ໃນຊານພີ່ນ້ອງເນາະ. ດຽວບ່າວນິວເຂົ້າໃນນະພີ່ນ້ອງເນາະ ຊິລອດຫຼືຈະລ່ວງພີ່ນ້ອງເອີຍເນາະ ເດີນທາງຜູ້ດຽວຊ້ຳບາດນີ້ພີ່ນ້ອງເອີຍ. ບ່າວຈອດນະ ໄປນຳບໍ່ ບ່າວຈອດ? ໄປພໍມີໝູ່ມີຄູ່ໄປນຳພີ່ນ້ອງເອີຍ. 30 ແກັດພໍດີເຕັມແຄັບພີ່ນ້ອງເອີຍ. ຕຳຫຼວດເພິ່ນຊິກວດບ່າວນິວອີກແລ້ວນີ້ ອີ່ຫຍັງເດ້ເພິ່ນຊິວ່າ ເຈົ້າໜ້າທີ່ເພິ່ນພີ່ນ້ອງເອີຍ ອີ່ຫຍັງເດ້ ພິລຶກພິລ່ຳແທ້ເພິ່ນຊິວ່າເນາະພີ່ນ້ອງເນາະ. ພີ່ນ້ອງເອີຍ ລົ້ນຫົວລົ້ນຫາງເນາະພີ່ນ້ອງເນາະ. ຖືວ່າເຄື່ອງຮອບນີ້ຫຼາຍແຮງພີ່ນ້ອງເອີຍເນາະ. ແຕ່ວ່າຈັກຊິເຕັມທີ່ສ່ຳໃດພີ່ນ້ອງເອີຍ. ແມ່ນ ຖົງດຳກໍແມ່ນ. ພີ່ນ້ອງເອີຍ ໝົດເສີຍເນາະ. ຕຽມພ້ອມເດີພີ່ນ້ອງເດີເນາະ. ຂະໜົມນີ້ກໍຫຼາຍເຕີບພີ່ນ້ອງເອີຍ ເປັນຂະໜົມໄທທັງນັ້ນພີ່ນ້ອງເອີຍເນາະ. ແລ້ວກໍເສື້ອຜ້າພີ່ນ້ອງເອີຍເນາະ. ໂຕເຕັມຍັດເລີຍ ມີແຕ່ນີ້ແຫຼະເນາະພີ່ນ້ອງເນາະ. ແຈ້ງຂ່າວ FC ມື້ອື່ນທາງບ່າວນິວຊິເດີນທາງຂຶ້ນເໜືອເດີພີ່ນ້ອງເດີເນາະ. ເຊໂປນເຮົາພີ່ນ້ອງເອີຍ ກະຈັກຊິໄປໄດ້ຈັກມື້ ຮອບນີ້ພີ່ນ້ອງເອີຍເນາະ. ລໍລຸ້ນລໍຊົມນຳກັນພີ່ນ້ອງເອີຍເນາະ. ຈັກຊິໄດ້ຈັກມື້ ເບິ່ງຮ່າງກາຍຕົວເອງກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາໃນບາດນີ້ພີ່ນ້ອງເອີຍເນາະ. ເຄື່ອງພີ່ນ້ອງເອີຍເນາະ ຕຽມກ່ອນນະພີ່ນ້ອງເນາະ. ທາງບ່າວນິວນະພີ່ນ້ອງເນາະ ກະຊິຕຽມໂຕພີ່ນ້ອງເອີຍເນາະ ເດີນທາງຂຶ້ນເໜືອມື້ອື່ນແລ້ວພີ່ນ້ອງເອີຍເນາະ. ເດີນທາງຂຶ້ນເໜືອມື້ອື່ນຕອນແລງພີ່ນ້ອງເອີຍເນາະ. ແຕ່ຕອນເວັນກໍຕ້ອງໄດ້ອອກເຮືອນແຕ່ເຊົ້າຫັ້ນແຫຼະພີ່ນ້ອງເອີຍເນາະ. ກໍເລີຍວ່າຊວນໝູ່ພີ່ນ້ອງເອີຍເນາະ. ຊວນບ່າວຈອດ ສະບາຍດີ ຊວນບ່າວຈອດພີ່ນ້ອງເອີຍເນາະ ມາຂົນເຄື່ອງຊ່ອຍແດ່ວ່າຊັ້ນເນາະ ເພາະວ່າຫຼາຍເຕີບຢູ່ໄດ໋ພີ່ນ້ອງເອີຍເນາະ. ທັງເສື້ອຜ້າພີ່ນ້ອງເອີຍເນາະ ແລ້ວກໍທັງຂະໜົມ ຂະໜົມ ທັງແມ່ໆເພິ່ນ ອ້າຍໆເພິ່ນເອົາມາໃຫ້ນະພີ່ນ້ອງເນາະ. ທາງຄອບຄົວແມ່ເຢັນຊະພີ່ນ້ອງເອີຍເນາະ ວ່າແນວນີ້ແຫຼະ ທາງຄອບຄົວແມ່ເຢັນເພິ່ນສົດເພິ່ນຊ່ອຍມາພີ່ນ້ອງເອີຍເນາະ. ຂອງຝາກ ຂອງຕ້ອນ ຂອງແຈກ ຂອງຢາຍພີ່ນ້ອງເອີຍເນາະ. ກໍນີ້ແຫຼະພີ່ນ້ອງເອີຍ ມາມ່າພີ່ນ້ອງເອີຍເນາະ ແລ້ວກໍຂະໜົມ ຂະໜົມ ຫຼາຍແຮງພີ່ນ້ອງເອີຍເນາະ. ແລ້ວກໍເສື້ອຜ້າທາງສາວນາເນາະພີ່ນ້ອງເນາະ ເພິ່ນເອົາໃຫ້ໄປແຈກໃຫ້ແດ່ວ່າຊັ້ນເນາະພີ່ນ້ອງເນາະ. ທາງສາວນາ ທາງນ້າຊາຍພີ່ນ້ອງເອີຍເນາະ. ນີ້ແຫຼະກຳລັງແຕ່ງລົດ ແຕ່ງ ເກັບມ້ຽນລົດ ແລ້ວຊິເອົາມາມ່າ ເອົາໝີ່ເຂົ້າມ້ຽນໃນນີ້ພີ່ນ້ອງເອີຍເນາະ. ເອົາໝີ່ເຂົ້າໄວ້ໃນນີ້ ເສື້ອຜ້າແລ້ວເອົາເຂົ້ານີ້ພີ່ນ້ອງເອີຍ. ເພາະວ່າບ່າວນິວກະລົງທຶນພີ່ນ້ອງເອີຍ ຮອບນີ້ເນາະ ໄປຊື້ຜ້ານີ້ມາກັນຝົນ ເພາະວ່າຝົນມັນຕົກໄດ໋ພີ່ນ້ອງເອີຍ ບ້ານບ່າວນິວເນາະ. ນີ້ ຝົນຕົກ ພວກຂີ້ຕົມເຕັມຢູ່ພີ່ນ້ອງເອີຍ ພວກ ໃສ່ ຢາກມືດແລ້ວກໍມືດ ຢາກແຈ້ງກໍແຈ້ງ ກ້ອງກໍໄດ້ພີ່ນ້ອງເອີຍ. ມື້ເຊົ້ານີ້ຝົນຕົກພີ່ນ້ອງເອີຍເນາະ ບ່າວນິວກະບໍ່ໄດ້ອອກໄປວຽກ ແຖມເປັນໄຂ້ພ້ອມພີ່ນ້ອງເອີຍເນາະ. ແລ້ວກະເປັນໄຂ້ກໍຍັງບໍ່ພໍພີ່ນ້ອງເອີຍ ເປັນກະເພາະພ້ອມບາດນີ້. ໂອ້ ຖາໂຖມເລີຍບາດນີ້ພີ່ນ້ອງເອີຍ. ໄປວ່າຈອດ ອັນ ເຈົ້າໄປຮື້ນີ້ໃຫ້ຂ້ອຍແດ່ ຮື້ຂຶ້ນເທິງພຸ້ນແຫຼະ ຈີກອອກ. ເຮືອນບ່າວນິວກໍຄ່ອນຂ້າງທີ່ຮົກແດ່ນະພີ່ນ້ອງເນາະ ເພາະວ່າເປັນຮ້ານແປງລົດເກົ່ານະ ທີ່ບໍ່ໄດ້ເປີດເນາະ ເປັນຮ້ານແປງລົດ. ເບື້ອງນີ້ເປັນຮ້ານແປງລົດ ແລ້ວກໍອຸປະກອນອັນນີ້ແຫຼະ ຊະຊາຍຢູ່ພີ່ນ້ອງເອີຍ. ອັນນີ້ກໍດອກໄຟ ຕອນເກັບປີ້ລົດນັ້ນ ບ່າວນິວກໍຊື້ມາປະໄວ້ເລີຍພີ່ນ້ອງເອີຍ. ອັນນີ້ກໍລົດຈັກຮ້າງ ລົດຈັກເກົ່າໄປແຫຼະ. ອັນນີ້ລົດຈັກພໍ່ບ່າວນິວຂີ່ພີ່ນ້ອງເອີຍ ພໍ່ກັບແມ່ບ່າວນິວຂີ່ເນາະ ເພາະວ່າບ່າວນິວມີລົດຈັກຄັນດຽວນີ້ພີ່ນ້ອງເອີຍ. ທາງເຮືອນກໍມີຄັນຂີ່ໄດ້ກໍຄັນດຽວນີ້ແຫຼະ ພໍ່ແມ່ບ່າວນິວຂີ່ອັນນີ້ແຫຼະພີ່ນ້ອງເອີຍ. ຊື້ເຄື່ອງຊື້ຂອງກໍອັນນີ້ແຫຼະພີ່ນ້ອງເອີຍເນາະ. ກໍມີແຕ່ອຸປະກອນພີ່ນ້ອງເອີຍເນາະ ແປງລົດແປງລາງແຕ່ກີ້. ກະບໍ່ເປັນຫຍັງພີ່ນ້ອງເອີຍເນາະ ເຄື່ອງມືເດ້ ມັນບໍ່ມີບ່ອນມ້ຽນ ເຮືອນກະຫຼັງນ້ອຍພີ່ນ້ອງເອີຍເນາະ. ເອົາ ຕຽມໂຕກ່ອນພີ່ນ້ອງ ເກັບເຄື່ອງເກັບຂອງກ່ອນເນາະພີ່ນ້ອງເນາະ. ໂດຍໆ ເອົາ ຫັນເບິ່ງໜ້າບ່າວນິວກ່ອນພີ່ນ້ອງເອີຍ ບາດນີ້ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ເປັນໄຂ້ເປັນເຈັບບ່າວນິວກໍໄດ້ ຕອນນີ້ກໍຂີ້ມູກຕັນດັງພີ່ນ້ອງເອີຍ. ແມ່ນ ຮື້ຂຶ້ນໝົດເລີຍກໍໄດ້ ມ້ວນໆ. ໂອເຄລະ ໄດ້ລະ. ລົງທຶນຊື້ຜ້າໃໝ່ເລີຍພີ່ນ້ອງເອີຍເນາະ ກັນຝົນພີ່ນ້ອງເອີຍ ຮອດຍາມຝົນລະ. ໄປ ໂອເຄ ຂົນຂຶ້ນເລີຍຫັ້ນແຫຼະ. ນີ້ພີ່ນ້ອງເອີຍ ໄປພີ່ນ້ອງເອີຍ ດຽວເຂົ້າໄປລຽນຢູ່ໃນກ່ອນເນາະພີ່ນ້ອງເນາະ. ດຽວບ່າວນິວເຂົ້າໃນເນາະພີ່ນ້ອງເນາະ. ຊິລອດຫຼືຈະລ່ວງພີ່ນ້ອງເອີຍເນາະ ເດີນທາງຜູ້ດຽວຊ້ຳບາດນີ້ພີ່ນ້ອງເອີຍ. ບໍ່ຈອດນະ ໄປນຳບໍ່ ບໍ່ຈອດ? ໄປພໍມີໝູ່ມີຄູ່ໄປນຳພີ່ນ້ອງເອີຍ. ກິນໄດ້ຈັກແກັດເດ້ເຂົ້າໃນນີ້. ອັນນີ້ກໍເປັນເຄື່ອງຂອງຄອບຄົວທາງແມ່ເຢັນພີ່ນ້ອງເອີຍເນາະ ທັງເອື້ອຍທັງອ້າຍເພິ່ນ. ດຽວໄປແລ້ວບ່າວນິວອ່ານລາຍຊື່ໃຫ້ເບິ່ງເດີພີ່ນ້ອງເດີເນາະ. ໝີ່ 30 ແກັດພີ່ນ້ອງເອີຍ. ໝີ່ກໍຄືມາມ່າຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ຢູ່. ພີ່ນ້ອງເອີຍ ບໍ່ເຫັນໜ້າບ່າວນິວໄດ໋ພີ່ນ້ອງເອີຍເນາະ ບ່າວນິວຢູ່ເທິງລົດພີ້. ເຕັມຍັດພີ່ນ້ອງເອີຍ. ບັດເບກລົດຊິບໍ່ໄຫຼໃສ່ຫົວບໍ່ອັນນີ້? ພີ່ນ້ອງເອີຍ ຊິຈັດແຈງມາມ່າເຂົ້າໃຫ້ມັນເຕັມລົດເລີຍພີ່ນ້ອງເອີຍເນາະ. ມາມ່າ ບໍ່ແມ່ນ ບໍ່ແມ່ນອັນແນວອື່ນເດ້ພີ່ນ້ອງເອີຍເນາະ ມາມ່າ. ຟັງຜິດນີ້ກໍເປັນແນວໃໝ່ແລ້ວເດ້ພີ່ນ້ອງເອີຍ. ມາ ໝີ່ນີ້ມີກ່ອງໃຫຍ່ກ່ອງນ້ອຍເນາະ. ມາ ດຽວຄ່ອຍອອກກ່ອນ. ເຕັມຍັດເລີຍພີ່ນ້ອງເອີຍ. ມີແຕ່ໝີ່. ມາ 30 ແກັດ ພໍດີເຕັມແຄັບພີ່ນ້ອງ. ຕຳຫຼວດເພິ່ນຊິກວດບ່າວນິວອີກແລ້ວນີ້. ອີຫຍັງເດ້ເພິ່ນຊິວ່າ. ເຈົ້າໜ້າທີ່ເພິ່ນພີ່ນ້ອງເອີຍ. ອີຫຍັງເດ້ ພິລຶກພິລ່ຳແທ້ເພິ່ນຊິວ່າເນາະພີ່ນ້ອງເນາະ. ເອົາ ຕຽມໂຕພີ່ນ້ອງເອີຍເນາະ. ຍັງເຫຼືອເທົ່ານີ້ບໍ່? ຂະໜົມນີ້ເອົາໄວ້ນອກກໍໄດ້. ເລີຍພີ່ນ້ອງເອີຍ ບາດນີ້ ຕໍ່ເຕັມຍັດພີ່ນ້ອງເອີຍ. ເບິ່ງ ມາເຮັດພາມາເບິ່ງ ເບິ່ງ ວ້າໂທ້ ພີ່ນ້ອງເອີຍເນາະ ເຕັມຍັດເລີຍ. ຮຶບ ນີ້ພີ່ນ້ອງເອີຍ ໂອ້ ໂທ້ ພີ່ນ້ອງເອີຍ ລົ້ນຫົວລົ້ນຫາງເນາະພີ່ນ້ອງເນາະ. ໄປບາດນີ້ ຂະໜົມບາດນີ້ ຕ້ອງເອົາເສື້ອຜ້າບາດນີ້ ເສື້ອຜ້າຂຶ້ນກ່ອນ ຕຽມເຕັນພ້ອມພີ່ນ້ອງເອີຍ. ເຕັນບາດນີ້ຊື້ມາແຕ່ເຫິງແລ້ວລະ ວ່າຊິມີແຜນໄປນອນປ່າກັບບ່າວຕຽງພີ່ນ້ອງເອີຍ ແຕ່ວ່າຊິຈັກແນວໃດແລ້ວເນາະພີ່ນ້ອງເນາະ. ທາງບ່າວຕຽງເພິ່ນກະແມ່ບໍ່ສະບາຍມື້ນີ້ພີ່ນ້ອງເອີຍເນາະ ແມ່ເພິ່ນບໍ່ສະບາຍພີ່ນ້ອງເອີຍເນາະ ກະຈັກຊິໄດ້ໄປບໍ່ເນາະພີ່ນ້ອງເນາະ. ຂອງເຕັມຍັດເລີຍພີ່ນ້ອງເອີຍ ຕຽມໂຕຈະເດີນທາງພรุ่ງນີ້ເດີພີ່ນ້ອງເດີເນາະ ຖ້າບໍ່ມີແນວຄາດເຄື່ອນເດີພີ່ນ້ອງເອີຍເນາະ. ນະຕອນນີ້ກໍເປັນກະເພາະຢູ່ ກົດໄຫຼຍ້ອນພີ່ນ້ອງເອີຍ. ຢາກເກັບຢູ່ພີ່ນ້ອງເອີຍເນາະ ຢາກເກັບເຂົ້າມ້ຽນດີໆຢູ່ ແຕ່ວ່າມັນບໍ່ມີບ່ອນມ້ຽນນະພີ່ນ້ອງເອີຍເນາະ. ມີແຕ່ເຄື່ອງມືແປງລົດເນາະພີ່ນ້ອງເນາະ. ແຕ່ກີ້ບ່າວນິວເປີດຮ້ານແປງລົດ ແລ້ວກໍພໍ່ບ່າວນິວນະເປີດຮ້ານແປງລົດພີ່ນ້ອງເອີຍ. ແມ່ນ ເອົາເສື້ອຜ້າມັນຂຶ້ນກ່ອນກໍໄດ້. ຮຶບ ເຂົ້າໃນເລີຍ. ໄປ ພີ່ນ້ອງເອີຍ ດຽວບ່າວນິວຂຶ້ນໄປຈັດກ່ອນ. ໂຕ ຖືວ່າເຄື່ອງຮອບນີ້ຫຼາຍແຮງພີ່ນ້ອງເອີຍເນາະ. ແຕ່ວ່າຈັກຊິເຕັມທີ່ສ່ຳໃດພີ່ນ້ອງເອີຍ. ແມ່ນ ຖົງດຳກໍແມ່ນ. ພີ່ນ້ອງເອີຍ ຍັງເຫຼືອຖົງໃຫຍ່ອີກ. ເສື້ອຜ້າຫຼາຍພີ່ນ້ອງເອີຍ ຮອບນີ້ເນາະ. ໂຕ ເຮັດຈັ່ງໃດເດບາດນີ້ພີ່ນ້ອງເອີຍ. ເອົາເປັນຖົງໃຫຍ່ນີ້ ງອຍເທິງກໍໄດ້ ແລ້ວທາງນີ້ໃສ່ຂະໜົມເອົາ. ຄົນກໍຊິບໍ່ລອດແຫຼະພີ່ນ້ອງເອີຍ. ຫອບຫືດຂຶ້ນແລ້ວບໍ່ພີ່ນ້ອງເອີຍ. ໃຄແຕ່ໄດ້ບ່າວຈອນມາຊ່ອຍພີ່ນ້ອງເອີຍ ໂທບ່າວຈອນມາຊ່ອຍເນາະ. ອັນທີ່ຈິງຢາກເອົາບ່າວຈອນໄປເປັນໝູ່ແຫຼະ ແຕ່ບ່າວຈອນເພິ່ນຄາວຽກພີ່ນ້ອງເອີຍ ເພິ່ນເຮັດວຽກປ້ຳນ້ຳມັນ. ເປັນເຈົ້າຂອງປ້ຳນ້ຳມັນບໍ່ ບ່າວຈອນໄດ໋. ເຈົ້າຂອງຫົວຈ່າຍພີ່ນ້ອງເອີຍ. ເວົ້າຫຍອກໄດ້ພີ່ນ້ອງເອີຍເນາະ. ເສື້ອຜ້າຍັງບໍ່? ປັບໜຶ່ງ. ເສື້ອຜ້າບໍ່ນີ້ກະ? ເອົາອັນເສື້ອຜ້ານີ້ມາແດ່ ຈົກມາເປັນຖົງເປັນຖົງກໍໄດ້. ພີ່ນ້ອງເອີຍ ທາງເພິ່ນເຮັດເປັນຖົງເປັນຖົງມາເລີຍ ພີ່ນ້ອງເອີຍເນາະ. ຄັກແບບນີ້ ຍື່ນໃຫ້ຍື່ນໃຫ້ໂລດ ພີ່ນ້ອງເອີຍ. ເປັນຄັ້ງແລກຂອງບ່າວນິວເລີຍ ພີ່ນ້ອງເອີຍເນາະ ທີ່ວ່າເຄື່ອງຫຼາຍຂະໜາດນີ້. ພໍດີເດ້ນີ້ຈອດ ພໍດີບໍ່ລົ້ນເລີຍ ພີ່ນ້ອງເອີຍ ພໍດີໝົດນະ. ໄດ້ຫຼາຍໝູ່ບ້ານຢູ່ ໄປຮອບນີ້ ພີ່ນ້ອງເອີຍ. ໝົດ ໝົດບໍ່? ນີ້ ໂອເຄ ພີ່ນ້ອງເອີຍ ໝົດເສີຍ. ຕໍ່ ພີ່ນ້ອງເອີຍ ໝົດເສີຍເນາະ. ຕຽມພ້ອມເດີພີ່ນ້ອງເດີເນາະ. ຂະໜົມນີ້ກໍຫຼາຍເຕີບພີ່ນ້ອງເອີຍ ເປັນຂະໜົມໄທທັງນັ້ນພີ່ນ້ອງເອີຍເນາະ. ແລ້ວກໍເສື້ອຜ້າພີ່ນ້ອງເອີຍເນາະ. ໂຕເຕັມຍັດເລີຍຮອບນີ້ ສ່ຳຊິແຈກບາດນີ້ພີ່ນ້ອງເອີຍ ສ່ຳຊິຢາຍເນາະ. ຂ້າງໃນກໍເຕັມຍັດພີ່ນ້ອງເອີຍ. ໂອ້ ເຮັດຫຍັງບໍ່ໄດ້ເລີຍນະນີ້ ໄປຜູ້ດຽວພີ່ນ້ອງເອີຍ. ຢ່າມັນດອກ ໄດ້ຢູ່ ໄປຜູ້ໜຶ່ງຜູ້ດຽວເນາະພີ່ນ້ອງເນາະ. ຂອບອົກຂອບໃຈແມ່ເພິ່ນຫຼາຍໆເດີເນາະ ທີ່ມອງເຫັນທາງພີ່ນ້ອງເມືອງເຊໂປນເຮົາເນາະພີ່ນ້ອງເນາະ. ຂອບອົກຂອບໃຈແມ່ເຢັນ ແລ້ວກະດຽວບ່າວນິວເບິ່ງກ່ອນເນາະພີ່ນ້ອງເນາະ. ກະພາກພູມໃຈເດ້ພີ່ນ້ອງເອີຍເນາະ ທີ່ວ່າທາງແມ່ໆເພິ່ນໄວ້ເນື້ອເຊື່ອໃຈບ່າວນິວພີ່ນ້ອງເອີຍ. ດຽວແປັບໜຶ່ງເດີພີ່ນ້ອງເດີ. ເງິນຊື້ຂອງທັງໝົດແມ່ນຂອງແມ່ອ້ອ ແມ່ອ້ອພີ່ນ້ອງເອີຍ ແມ່ແປວ ພີ່ໂອ້ນ ພີ່ນາລິນ ພີ່ນາລິນ ພີ່ໄລເດີ ພີ່ໄລ ແມ່ເຢັນພີ່ນ້ອງເອີຍເນາະ. ທາງແມ່ເຢັນເພິ່ນນີ້ກໍເປັນຄົນລາວພີ່ນ້ອງເອີຍເນາະ. ທາງຜູ້ໃຫຍ່ຈາກສະວິດເຊີແລນເດີພີ່ນ້ອງເດີເນາະ. ຂອບອົກຂອບໃຈຫຼາຍໆພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວຫາບ່ອນນັ່ງກ່ອນ ນັ່ງໂອ້ນັ່ງລົມກັນກ່ອນຈັກເລັກຈັກໜ້ອຍເນາະພີ່ນ້ອງເນາະ ກ່ອນຈະເດີນທາງມື້ອື່ນນີ້ພີ່ນ້ອງເອີຍເນາະ. ປິດແມ່ນກ່ອນພີ່ນ້ອງເອີຍ ບາດຊື້ແຜ່ນອັນນີ້ກໍ ໂອ້ຍ ພີ່ນ້ອງເອີຍ 3,300 ບາດພີ່ນ້ອງເອີຍ. ຜ້າປິດນີ້ກໍໄດ້ ໂອ້ຍ ມີແຕ່ແນວແພງໆ ລົດລາງເນາະພີ່ນ້ອງເນາະ. ໄຄແຕ່ວ່າໃສ່ແລ້ວເຄື່ອງບໍ່ປຽກພີ່ນ້ອງເອີຍເນາະ. ໄດ້ຫຼາຍໝູ່ບ້ານແຫຼະພີ່ນ້ອງເອີຍເນາະ. ເບິ່ງຕາມເຄື່ອງນີ້ ໄປລອບກີ້ນີ້ບໍ່ພໍພີ່ນ້ອງເອີຍ. ເຫຼັກກົງໆ. ພີ່ນ້ອງເອີຍ ແໜ້ນປຶກ ແຕ່ວ່າເຫຼັກນີ້ຈົນໂກ່ງ. ປະເດີມຂອງໃໝ່ພີ່ນ້ອງເອີຍ ເນາະ ວ່າຢາກໄດ້ໂຕໝົດບໍ່ຕຽງແຫຼະພີ່ນ້ອງເອີຍເນາະ ແຕ່ວ່າມັນລາຄາສູງແຮງພີ່ນ້ອງເອີຍ ໝື່ນປາຍພຸ້ນບໍ່ ອ້າຍເພິ່ນໃສ່ເນາະ ໝື່ນປາຍ 20,000 ພຸ້ນບໍ່ ໂຕລຸ້ນເປັນຮູດອອກມາເລີຍນະ. ຢ່າມັນ ເອົາໂຕຜ້ານີ້ແຫຼະເຮົາ 3,000 ບາດພີ່ນ້ອງເອີຍ 3,300 ຢ່າ ໃຊ້ໄດ້ຄືກັນພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈທາງບ່າວຈອດນະພີ່ນ້ອງເນາະ ເພິ່ນມາຊົດມາຊ່ອຍ ເຖິງວ່າກາຍໄປບໍ່ໄດ້ ແຕ່ໃຈມາຊ່ອຍພີ່ນ້ອງເອີຍ. ກາຍໄປພຸ້ນບໍ່ໄດ້ ແຕ່ວ່າຢູ່ພີ້ເພິ່ນຊ່ອຍພີ່ນ້ອງເອີຍ ຊິວ່າແນວໃດ ຂອບອົກຂອບໃຈຫຼາຍໆນະພີ່ນ້ອງເນາະ. ນີ້ແຫຼະ ອີ່ເຖົ້າພາລຸຍພີ່ນ້ອງເອີຍເນາະ. ຈັກຊິລຸຍໄປຮອດໃສແລ້ວບາດນີ້ ຈັກຄົນຈັກລົດຊິບໍ່ລອດພີ່ນ້ອງເອີຍ. ໂອ້ຍ ເມື່ອຍ ໂຈະກ້ອງກ່ອນ ປິດກ້ອງແດ່ ພີ່ນ້ອງເອີຍ. ໄດ້ຍິນແຕ່ສຽງດູດຂີ້ມູກ ຂໍໂທດ. ກະນີ້ແຫຼະພີ່ນ້ອງເອີຍເນາະ ບໍ່ສະບາຍ ບັດນີ້ກໍໄດ້ ບໍ່ໄດ້ອອກໄປຮອດວຽກເນາະພີ່ນ້ອງເນາະ. ຕ້ອງເຮັດວຽກກະເຫື່ອໄຫຼອອກ ກະຄືວ່າມີແຮງແດ່ພີ່ນ້ອງເອີຍເນາະ. ນອນພັກຜ່ອນໝົດມື້ພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍ. ກະມີແຕ່ນີ້ແຫຼະເນາະພີ່ນ້ອງເນາະ ແຈ້ງຂ່າວ FC ມື້ອື່ນທາງບ່າວນິວຊິເດີນທາງຂຶ້ນເໜືອເດີພີ່ນ້ອງເດີເນາະ ເຊໂປນເຮົາພີ່ນ້ອງເອີຍ. ກະຈັກຊິໄປໄດ້ຈັກມື້ ຮອບນີ້ພີ່ນ້ອງເອີຍເນາະ ລໍລຸ້ນລໍຊົມນຳກັນພີ່ນ້ອງເອີຍເນາະ. ຈັກຊິໄດ້ຈັກມື້ ເບິ່ງຮ່າງກາຍຕົວເອງກ່ອນພີ່ນ້ອງເອີຍ. ຟັງເບິ່ງມື້ອື່ນ ມື້ອື່ນນີ້ຕ້ອງໄດ້ໄປແນ່ໆແຫຼະ ຖ້າມັນບໍ່ເປັນຫຍັງນະພີ່ນ້ອງເນາະ ຖ້າຮ່າງກາຍໄຫວພີ່ນ້ອງເອີຍ. ແລະ ໄດ້ທາງບ່າວຈອດມາຂົນເຄື່ອງຂຶ້ນຊ່ອຍພີ່ນ້ອງເອີຍເນາະ ບໍ່ຊັ້ນກໍຂົນຂຶ້ນຄົນດຽວກໍເມື່ອຍເຕີບໜຶ່ງຢູ່. ກະມື້ນີ້ບໍ່ໄດ້ລົງຄລິບຈັກຄລິບເລີຍພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຜູ້ທີ່ຖ້າເບິ່ງ ບໍ່ໄດ້ລົງຄລິບໃຫ້ເບິ່ງເລີຍພີ່ນ້ອງເອີຍ. ເອົາ ເວົ້າເລື່ອງນ້ອງນ້ອຍກ່ອນຈັກເລັກຈັກນ້ອຍພີ່ນ້ອງເອີຍ. ທາງເລື່ອງນ້ອງນ້ອຍນະພີ່ນ້ອງເນາະ ທາງບ່າວນິວກະໄດ້ປ່ຽນແຜນກະທັນຫັນເດີພີ່ນ້ອງເດີເນາະ. ເລື່ອງຍົກເຮືອນຍົກຊານພີ່ນ້ອງເອີຍເນາະ ກະໂອ້ລົມກັບບ່າວຕຽງ ບ່າວລີພີ່ນ້ອງເອີຍເນາະ ກະວາງແຜນໃໝ່ນະພີ່ນ້ອງເນາະ ຊິໄດ້ເຈາະນ້ຳໃຫ້ນ້ອງເພິ່ນກ່ອນນະພີ່ນ້ອງເນາະ. ເພື່ອຖ້າບໍ່ມີນ້ຳກະເຮັດເຮືອນບໍ່ໄດ້ນະພີ່ນ້ອງເອີຍເນາະ ຖ້າບໍ່ມີນ້ຳຕ້ອງເຮັດເຮືອນບໍ່ໄດ້. ແລ້ວມາບັດນີ້ ບ່າວນິວກໍປ່ຽນແຜນກະທັນຫັນພີ່ນ້ອງເອີຍເນາະ ຈະປ່ຽນແຜນເປັນເຈາະນ້ຳກ່ອນພີ່ນ້ອງເອີຍ ເລື່ອງຍົກເສົານີ້ໄວ້ທີຫຼັງເດີພີ່ນ້ອງເດີເນາະ. ທາງບ່າວລີວ່າງົບທີ່ວ່າເຈາະນ້ຳນີ້ນະ ໃຊ້ງົບຢູ່ 4 ລ້ານກີບພີ່ນ້ອງເອີຍເນາະ ແຕ່ວ່າ ນະຕອນນີ້ກໍງົບຍັງບໍ່ພໍ ງົບຍັງບໍ່ພໍພີ່ນ້ອງເອີຍເນາະ ກະນຳບ່າວນິວມີຢູ່ 2 ລ້ານກວ່າໆເນາະພີ່ນ້ອງເນາະ 2 ລ້ານປາຍເນາະ. ກະຍັງຂາດຢູ່ ເລກກົມໆກໍຂາດຢູ່ 2 ລ້ານ ຫຼືວ່າ 3,000 ບາດ ຍັງຂາດຢູ່ເນາະພີ່ນ້ອງເນາະ ຂາດຢູ່ 3,000 ບາດ ເຈາະນ້ຳໄດ້ພີ່ນ້ອງເອີຍເນາະ. ກະໂອເຄແຫຼະພີ່ນ້ອງເອີຍເນາະ ແຈ້ງຂ່າວ FC ຊ່ຳນີ້ລະ ລໍຕິດຕາມຊົມໃຫ້ບ່າວນິວແດ່ເດີພີ່ນ້ອງເດີເນາະ ເດີນທາງຂຶ້ນເໜືອພີ່ນ້ອງເອີຍ. ເອົາ ສຳລັບຄລິບນີ້ທາງບ່າວນິວ ແລະກະບ່າວຈອດກໍຊິຂໍໂຕກ່ອນພີ່ນ້ອງເອີຍເນາະ ຫາພັກຜ່ອນກ່ອນ ກິນຢານອນກ່ອນ ບາດນີ້ພີ່ນ້ອງເອີຍ ເລີ່ມບໍ່ໄຫວລະ. ເວົ້າກະ ເວົ້າຂໍອະນຸຍາດນຳພີ່ນ້ອງເອີຍເນາະ ເວົ້າກະຂີ້ມູກຕັນດັງພີ່ນ້ອງເອີຍ ກໍເລີຍວ່າມັນເມື່ອຍ. ໂອເຄພີ່ນ້ອງເອີຍ ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເອີຍເນາະ ຝາກຕິດຕາມແດ່ພີ່ນ້ອງເອີຍເນາະ. ບ່າວນິວເດີນທາງສາຍດ່ຽວພີ່ນ້ອງເອີຍເນາະ ໂດຍ ເອົາ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ ບາຍບາຍ.